ມັນຊອດອະໄລຫ້ວຍ. ຊິຈັບເອົາເລີຍບໍ່? ຈັບເອົາຄືເຂັດຄືກົບ. ຟັງນັ້ນແຫຼະເວົ້າຕູ້. ຍັດໃສ່ຄອງແລ້ວກໍມຸດ. ເວົ້າແລ້ວຄັກແທ້ເນາະ. ຄັກ. ຄັນຊອດນີ້ຊິຈັບຄືກົບຄືຂຽດເລີຍຕິ. ເອີ. ປ້າຟັງໂນຕູ້. ເຈົ້າຊິຍອມໃຫ້ເຂົາຈັບຄືກົບຄືຂຽດ? ໂອ້ຍ ມັກແບບນັ້ນແຫຼະ. ຍັງມັກແບບນັ້ນລະ. ມັກແບບນັ້ນແຫຼະ. ເບິ່ງດູຜູ້ສາວເວົ້າມ່ວນໄດ໋ຜູ້ສາວ. ຄັນວ່າບໍ່ຊອດກໍຊິຈັບຄືກົບຄືຂຽດເພິ່ນວ່າ. ໂອ້ໂທ້ ມັນແມ່ນບໍ່? ປາໂທ້ ຈັ່ງແມ່ນລາວດຸ ຈັ່ງແມ່ນລາວໝັ່ນ. ມາເບິ່ງຕູ້ມີ. ໂອ້ຍ ຄົນດຸໝັ່ນແບບນີ້ ໂຫ ແຕ່ງ 20-30 ລ້ານກໍບໍ່ຢ້ານເດີແບບນີ້. ໂອ້ຍ ຄົນດຸຄົນໝັ່ນຂະຫຍັນຫັ້ນ ເຮັດສວນເຮັດຮົ້ວເຮັດສວນ. ປາໂທ້ ຄັນປະຕູມີໄດ້ຊ່ຳນີ້ກໍໂຄ ໃສ່ຊ່ຳໄດ້ນາງເອກແລ້ວນີ້. ມັນກໍໄຄແລ້ວວ່າຄັນບໍ່ໄດ້ຊ່ຳຄືເຂົາເຕີບນີ້ ເນາະ. ລາວຄົນດຸຄົນໝັ່ນ ຄົນດຸຄົນໝັ່ນ. ເບິ່ງລາວປູກນີ້ ເນາະ ຮົ້ວນີ້ຈັກເທື່ອລາວຂະຫຍາຍແລ້ວນີ້. ປູກແລ້ວຂະຫຍາຍອອກອີກ ປູກແລ້ວຂະຫຍາຍອອກອີກ. ລາວດຸໝັ່ນຂະຫຍັນດີເດ້ຄົນອັນນີ້. ມາ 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 ມາຖາມເພິ່ນປູກອີ່ຫຍັງແດ່ ມາຖາມເພິ່ນແດ່. ເຈົ້າຄືບໍ່ຈຸດເຟືອງໃສ່ກ່ອນໃຫ້ມັນແຫ້ງກ່ອນ? ກະຈຸດ. ດອກເຈີອະລິບກວງກວ່າ. ຍັງເຮັດບໍ່ແລ້ວ ກົ້ນມັນລະ ກົ້ນມັນ. ບໍ່ ຜັກຫອມແດງນ້ອຍເຮົາບໍ່ນີ້ຫະ? ໃຈພຸຍນີ້. ປູກຫຍັງມັນແຕງ. ດຽວຫາກະໃສ່ ດຽວໃສ່ເຫິງ. ໂອ້ ຈັກເວົ້າຈັ່ງໃດ. ມັນເປັນນັ້ນ ຈົ່ງໄວ້ໃຫ້ເດີ ຊິມາຊື້ກິນນີ້. ຊື້ກິນແຕງບໍ່? ເອົາໂລດ. ເອີ ວ່າມັນເປັນຫວາ ບໍ່ພໍ່ໃຫຍ່ ລາວດຸໝັ່ນແບບນີ້ ບໍ່ຄິດຢາກໄດ້ເປັນລູກເປັນເມຍບໍ່? ເອີ ຄັນແມ່ນລາວເອົາ ມັນກໍພໍເອົາແຫຼະ. ໃຊ້ 2 ແມັດ 2 ແມັດກໍພໍແລ້ວ ແມັດດຽວ 2 ແມັດ. ຈະໃຊ້ຫຍັງຫຼາຍເພື່ອມັນແຕກຫະ? ເອີ 2 ແມັດ 2 ແມັດພໍດີ. ເຈົ້າໃຊ້ຈັກແມັດຈ້ະ? ບໍ່ມີຄູ່ພໍດີລະ ຢູ່ກັບເຈົ້າຖືກແລ້ວ. ເຈົ້າຂອງບໍ່ມີຄູ່ ໃຫ້ມັນມີຄູ່. ໂອ້ຍ. ເປັນຫຍັງ? ເອີ ເປັນຫຍັງດອກ ເວົ້າຊື່ໆ ຍັງບໍ່ກິນດອກ. ມາຖາມເຈົ້າຊື່ໆ ໃຊ້ຜັກຫອມປ້ອມ ຜັກຊີບໍ່ໄດ້ປູກບໍ່? ມານັ່ງໃກ້ຜູ້ສາວນະພໍ່ໃຫຍ່ ມາເວົ້າຫຼິ້ນນຳລາວ ມາ ມາ. ເທົ່ານັ້ນແຫຼະ. ຕອຍມັນວ່ານີ້. ໝູຫຍ້ຳເບິດເຄືອມັນພຸ້ນແຫຼະ ຖ້າເອົາອັນ ປີໜ້າບໍ່? ບໍ່ແລ້ວບາດ ເບ້ຍມັນຂຶ້ນຢູ່ແລ້ວວ່າ ຖືວ່າເຂົາບໍ່ ຖືວ່າຖ້າເອົາປີໜ້າ. ເປັນຈັ່ງໃດມັນຄືວ່າເວີນປານນົກແອ່ນເອົາຊື່ໆນີ້? ມານີ້ ມາຕ່ອຍ ຕ່ອຍຊ່ອຍຜູ້ສາວນີ້ ລອງຕ່ອຍເປັນບໍ່? ລອງຕ່ອຍດູ. ບໍ່ໄດ້ ຍັງວ່າຜັກລາວຊິຕາຍນະ. ບໍ່ ບໍ່ເປັນຫຍັງ ຈະຕາຍເຮົາຊິຊື້ໃຫ້ດອກ. ບໍ່ໄດ້ເຄີຍຕ່ອຍ. ເອີ ລອງຕ່ອຍເບິ່ງດູ ເບິ່ງລາວເຮັດນີ້ ລາວຕ່ອຍເປັນໄດ໋ຫາ. ເອີ ຫັ້ນເດ້ ລາວມັນຄົນຂະຫຍັນ ລາວເຄີຍປູກ. ລອງຈັບເບິ່ງດູ ລອງຈັບເບິ່ງດູຈັກໜ່ອຍ. ລອງຈັບເບິ່ງດູ ຕ່ອຍ ຕ່ອຍເບິ່ງລາວເຮັດຫາ. ຢ່ານະ ກົກອັນຜັກບົວລາວຊິຫັກນະ. ບໍ່ແມ່ນບໍ່ຢາກເຮັດຊ່ອຍບໍ່ ບໍ່ເດີຜູ້ສາວ. ອໍ ຢາກຊ່ອຍຢູ່ຫັ້ນແຫຼະວ່າ. ເອີ ຢາກຊ່ອຍຢູ່. ກໍຢາກຊ່ອຍແຫຼະ ຄັນແນວພໍຊ່ອຍໄດ້ເນາະ. ມັນໜ້ອຍໂພດເນາະ. ບໍ່ຄືຜັກ ບໍ່ຄືຜັກບົວເລີຍ ຜັກບົວນັ້ນ ບົວແບງອັນໃຫຍ່ໃບມັນເນາະ. ອັນນີ້ມັນໜ້ອຍນີ້ ຜັກບົວນ້ອຍແລ້ວບໍ່ ອັນນີ້ນະບໍ່? ແມ່ນ ຜັກບົວແດງຫັ້ນເດ້. ເອີ ໂອ້ ໃສ່ແຈ່ວຄັກແທ້ເດ້ນີ້ ຫອມເດ້ນີ້. ເອີ ຫອມແຫຼະ ຜັກບົວຫົວເດ້ເນາະ. ໂອ້ ໂຕເພິ່ນມາຊ່ອຍຜູ້ສາວຕ່ອຍຜັກ. ເອີ ແມ່ນ. ປູກໄດ້ຈັກອາທິດແລ້ວນີ້? ຮະ? ກໍໄດ້ 5 ອາທິດ. ໂອ້ 5 ອາທິດແລ້ວ. ດົນແລ້ວເດ້ນີ້ 5 ອາທິດນີ້ ເປັນເດືອນແລ້ວ ເດືອນກວ່າແລ້ວ. ປູກແຕ່ເດືອນນັ້ນ. ອາທິດໜຶ່ງກໍມີແຕ່ 7 ມື້ເທົ່ານັ້ນເນາະ. ຄັນວ່າສອງເຈັດມັນກໍ 14 ເດ້ ຄູ່ມື້ນີ້. ຕ່ອຍຜັກບົວ ຫອມແດງ ຫອມແດງ. ບໍ່ແມ່ນເຈົ້າໃຊ້ຝຸ່ນຂີ້ຫຍັງນີ້? ຂີ້ງົວຫຼືຂີ້ຄວາຍ? ຂີ້ງົວ ຂີ້ຄວາຍ. ຄົນມາແມ່ບໍ່? ເອົາ ກໍໃຫ້ຜູ້ບ່າວມາໃຫ້ຕິ. ວ່າເຂົາເອົາຊຸມາ ກໍພວກເຮົາມາບໍ່ໄດ້ກໍມາແຕ່ເຮົາ. ໃຜຊິຮູ້ວ່າຢາກໄດ້ເນາະ? ໄປໃຊ້ນາຍຜັກຫັ້ນເຊີ. ເຈົ້າຢາກໄດ້ນາຍຜັກອີຫຍັງ? ຜັກ ອ້າວ ເວົ້າເອງວ່າຈະຊື້ໃຫ້ ປັດຈຸບັນນາຍຜັກອີຫຍັງ? ເຈົ້າຢາກໄດ້ໄມ້ຜັກອີຫຍັງມາປູກ? ເຈົ້າຈະມີບ່ອນປູກຄືເຕັມໝົດແຫຼະ. ບໍ່? ອີ ກິນໝົດແລ້ວກໍປູກຄ່ະ. ສັ່ງກິນໝົດແລ້ວປູກ. ອ້າວ ເຮັດໄດ້ ຄືບໍ່ມີຜັກກິນ ມີແຕ່ຜັກຫອມນີ້ບໍ່? ຜັກ ເຂົາຫອມປອມຍັງບໍ່ໄດ້ກໍ ຍັງບໍ່ໄດ້ປູກ. ຮະ? ຢາກປູກ ບໍ່ ແລ້ວເຮົາບໍ່ໄດ້ຊິປູກຮະ? ຜູ້ບ່າວວ່າຊິຊື້ໃຫ້ ໃຫ້ເພິ່ນຊື້. ເອີ ເຄຍກັນຄັກແນ່ແລ້ວ ຄັນບໍ່ຊື້ ຊື້ໃຫ້ ເຂົາເວົ້ານີ້ ມັນກໍພໍຊື້ໃຫ້ລາວແຫຼະ. ຂ້ອຍວ່າດຽວຊິໃຫ້ຜູ້ບ່າວຊື້ມາໃຫ້. ຜູ້ບ່າວບໍ່ໄດ້ມາໃຫ້ໃຜຊື້. ນຶກວ່າປູກແລ້ວ ແລ້ວກໍບໍ່ໄດ້ຊື້ແລ້ວເນາະ. ແມ່ນບໍ່ຕູ້? ແນວນັ້ນແຫຼະ. ເວົ້າ ບໍ່ ຜັກນອກກໍປູກ ໃບບົວບົກ ພີ່ນ້ອງ. ໂອ້ ລາວຕ້ອງດຸຕ້ອງໝັ່ນອີ່ຫຼີ. ຫາກບໍ່ເອົາຜົວຈັກເທື່ອ. ລາວເປັນຄົນ ໂອ້ຍ ລາວບໍ່ເອົາແລ້ວ. ບໍ່ ຢູ່ເຮັດຫຍັງບໍ່ເອົາຜົວ? ຄັນແນວບໍ່ ແນວລາວບໍ່ມັກ ລາວກໍບໍ່ເອົາເລີຍເນາະ. ຄືກັນ ໃຜຊິເອົາ? ຄືກັນກັບຄວາມກິນແຫຼະເນາະ. ບໍ່ຢາກໄດ້. ໂອ້ຍ ຄືຄວາມກິນແຫຼະວ່າ ກິນກັບຜູ້ມັກ. ອ້າວ ຄັນວ່າເອົາ ເອົາໃຜ? ອ້າວ ມັນກໍບໍ່ອຶດ ກໍເອົາຜູ້ຊາຍຄືກັນແລ້ວ ຊິເອົາໃຫ້ຫຍັງຜູ້ຍິງເວົ້າ? ຈັກ ບໍ່ຢ້ານບໍ່ ຜ່າຫົວ? ວັນນັ້ນກໍເວົ້າເນາະ ຜູ້ຍິງເອົາຜູ້ຍິງ. ມີແຕ່ຜູ້ຊາຍຊິມັກ. ມີແຕ່ຜູ້ບ່າວຜົວເຂົາບໍ່ມັກ. ຮະ ຜົວໃຜອີກ? ເຈົ້າກໍເວົ້າໄປລຳພະລຳຈົວ ເວົ້າໄປເນາະ ເວົ້າໄປລາມໄປເລື້ອຍ. ໂສດລະຫວາ ຈັ່ງໄປຫາເຈົ້າເນາະ. ຄັນມີລູກມີເມຍ ໃຜຊິໄປຫາເນາະໂຕ? ໂອ້ຍ ແມ່ນບ້າ ເນາະ. ຢ້ານວ່າໂສດແຕ່ກາງວັນ ກາງຄືນບໍ່ໄດ້ໂສດ. ໂອ້ຍ ເວົ້າແບບຊັ້ນກໍມັນຊິເປັນບໍ່ເນາະ ໂສດກາງວັນເນາະ. ເວົ້າແນວນັ້ນເນາະ. ບາງຄົນລະເຮັດຕ່ອຍຜັກບົວ ຕ່ອຍຜັກບົວກໍເປັນ. ຖ້າມັນໂສດອະໄລຫ້ວຍ. ຊິຈັບເອົາເລີຍບໍ່? ຈັບເອົາຄືເຂດຄືກົບ. ຟັງນັ້ນແຫຼະເວົ້າໂຕ. ຍັດໃສ່ຄອງແລ້ວກໍໝົດ. ເວົ້າແລ້ວຄັກແທ້ເນາະ. ຄັນໂສດນີ້ຊິຈັບຄືກົບຄືຂຽດເລີຍຕິ? ເອີ. ຟ້າຟັງໂນໂຕ. ເຈົ້າຊິຍອມໃຫ້ເຂົາຈັບຄືກົບຄືຂຽດ? ໂອ້ຍ ມັກແບບນັ້ນແຫຼະ. ຍັງມັກແບບນັ້ນລະ. ມັກແບບນັ້ນແຫຼະ. ເບິ່ງດູຜູ້ສາວເວົ້າມ່ວນໄດ໋ຜູ້ສາວ. ຄັນວ່າບໍ່ໂສດກໍຊິຈັບຄືກົບຄືຂຽດເພິ່ນວ່າ. ໂອ້ໂຖ ມັນແມ່ນບໍ່? ຫຶ? ຄັນລາວນະຄາເລືອກຄູ່ມື້ນີ້ ລາວ ລາວຍັງເລືອກຢູ່ ໃຫ້ລາວເລືອກລົງໄປ. ບໍ່ ຄົນແບບຂ້ອຍນີ້ ໂອ້ຍ ລາວແຮງໄກແລ້ວ. ແຕ່ຜູ້ບ່າວ ລາວຈະມັກຄົນເຮັດສວນອ້ອຍບໍ່? ບໍ່ ແຕ່ຜູ້ບ່າວຄົນຫຼໍ່ກວ່າຂ້ອຍ ລາວກໍຍັງວ່າຕັດວິເສດບໍ່ເອົາແລ້ວ. ຂ້ອຍບໍ່ໄດ້ມັກຄົນຫຼໍ່ຕິ? ເອີ. ມັກຄົນຫຼໍ່ ມັກຄົນຂະຫຍັນເນາະ. ມັກຄົນດຸຄືກັນ. ໄປເອົາຫຼໍ່ແລ້ວກໍເລີ່ມຈະກິນໄປທັງ ມົວແຕ່ແຍ່ງຄົນຫຼໍ່ບໍ່? ຄົນຫຼໍ່ນັ້ນບໍ່ຕາຍບໍ່? ໂອ້ຍ ມັນກໍບໍ່ວ່າ ເບິ່ງແລ້ວ ເວົ້າຄັກແລ້ວ ກິນຄົນຫຼໍ່ ເນາະ. ໂອ້ຍ ຕາຍໄປທາງນັ້ນອີກ ຊຸມນັ້ນຍັງບໍ່ໄດ້ຕາຍ ຕາຍຕອນນັ້ນອີກ. ເປັນລົມແລ້ວ. ໂອ້ຍ ແຕ່ໃບເຫຼືອງມັນແລ້ວອອກ. ນີ້ເດ້ ໂຕນີ້ ມາ ມາ ພໍ່ໃຫຍ່ ຕ່ອຍຊ່ອຍເພິ່ນກ່ອນ ດຽວຊິໃຫ້ລາງວັນດອກຈັກໜ້ອຍນີ້ ຊິໃຫ້ລາງວັນພິເສດ ແລ້ວມື້ນີ້ມາຕ່ອຍຜັກຊ່ວຍຜູ້ສາວນີ້. ເອົາແຕ່ໃບຕີນມັນແລ້ວ. ມີ ໂຕນັ້ນແລ້ວ ແລ້ວພໍ່ໃຫຍ່ເອົາໂຕນີ້. ຄືກັນກັບຄົນເຮົາແລ້ວ ບໍ່ຊົ່ວໜ້າລ້າງຕານີ້. ຈະເອົາຫຍັງງາມ ຜົມບໍ່ໄດ້ຫວີເນາະ. ເອີ ບໍ່ແກະຂີ້ຫູຂີ້ຕາ ມັນກໍບໍ່ ແມ່ນ ມັນກໍບໍ່ເພິ່ງ. ນີ້ໆໆໆ ທາງນີ້ພໍ່ໃຫຍ່ ຮະ ໂຕນີ້ເຮັດນຳກັນນີ້ຈັ່ງຄັກ. ບໍ່ນາ ນີ້ຊ່ອຍນຳກັນນຳຈັ່ງຄັກ. ໂອ້ຍ ຊ່ອຍລາວນາ ລາວກໍໂສດ ເຈົ້າກໍໂສດ. ເອີ ລາວກໍບໍ່ໄດ້ປະຕິເສດດອກ ສາວເສີດກໍດີ ລາວກໍໂສດຢູ່. ຂ້ອຍກໍໂສດຢູ່ເດ້ນີ້. ຂ້ອຍຍັງເວົ້າຢ້ານໄປດຶງໃບຜັກລາວຖິ້ມຊື່ໆ ໂທ້. ບໍ່ເປັນຫຍັງນາ. ໂອ້ຍ ຂ້ອຍນະຄົນບໍ່ ສາວເສີດນັ້ນລາວບໍ່ຮ້າຍ ລາວເປັນຄົນໃຈດີ ໃຈດີໃຈກວ້າງ ໃຈເລີດປະເສີດລ້ຳ. ໃຄດອກ ຄະແນນລາວກວ້າງ. ຂ້ອຍມັກລາວກວ້າງຂວາງຫັ້ນແຫຼະ. ວ່າສາວເສີດ ໂສດດົນແລ້ວຄືບໍ່ຫາຄອບຄົວບໍ່? ນັ້ນໄດ້ໃຊ່ ຫັ້ນນາ ກໍແຖວນີ້ແຫຼະ ມາຈອບເບິ່ງເລີຍໆ ຍັງໃນໃຈ ໃນໃຈ. ຈອບກໍບໍ່ມາຈອບ ແຕ່ກໍຄຳເວົ້າຊື່ໆ. ເຂົາເວົ້າຈັ່ງໃດ ຄັນບໍ່ເວົ້າກ່ອນຊິໄດ້ບໍ່? ບໍ່ ຂ້ອຍຊິຖາມເຈົ້າ ມາແລ້ວຊິໄປໃຫ້ເຂົາຄົບເອົາຄືກົບຄືຂຽດ ມັນກໍຊິເປັນບໍ່? ອອກມາແລ້ວກໍມາຄົບເອົາໂລດລະ. ໂຢ້ ມັນກໍບໍ່ເປັນໃດ ເຫັນວ່າ ກໍຕ້ອງຄຸຍ ຕ້ອງຄຸຍກັນຫຍັງເນາະ ຕ້ອງຄຸຍຮຽບຮ້ອຍກ່ອນເນາະ. ຄັນເວົ້າ ຕ້ອງແອ່ນຕ້ອງລົມກ່ອນເນາະໂຕ. ເຫັນໂຕແລ້ວເອົາ ເຫັນເງົາແລ້ວຄົບ ມັນບໍ່ແມ່ນກົບຂຽດເນາະ. ເບິ່ງເດີ ເພິ່ນສັກລາຍໃສ່ແຂນ ບໍ່ແມ່ນທຳມະດາເດ້ພໍ່ໃຫຍ່ນີ້. ຄັນວ່າ ຜູ້ນັ້ນລະສັກລາຍໃສ່ແຂນ ມັນຄົນທຳມະດາເດ້. ເປັນທະຫານພິມຕະກີ້. ໂອ້ ລາວຮູ້ເຈົ້າເປັນທະຫານພິມ ລາວຄືຮູ້ວ່າ ຈັກ ບໍ່ ເປັນທະຫານພິມ ງານຕະຂາວກີ້ ເພິ່ນໃຫ້ສັກລາຍ. ເຈົ້າຄືຮູ້ວ່າລາວເປັນທະຫານພິມ? ລາວຮູ້ເນາະ. ເວົ້າໄປລະເປັນທະຫານພິມ ທະຫານທຳໄປ. ລາວອ່ານອອກໂລດນາ ລາວວ່າ ລາວຄືເວົ້າແມ່ນແທ້ວະ. ຈັ່ງວ່າ ໄດ້ເປັນທະຫານແລ້ວວ່າໂຕຕະກີ້. ເປັນເໝືອນຄວາມລາວແຫຼະ. ໂອ້ ລາວຄືຮູ້ວະ. ຂຶ້ນແຖວສຳທອງລ່ອງແຈ້ງ ໂພ້ ແມັດກະສີ. ໂອ້ຍ ເປັນ ແມ່ປ້າແຕ່ຂ້ອຍເປັນ ແຖວອັນ ເຈົ້າຮູ້ບໍ່ຕະກີ້ເພິ່ນຈີບແມ່ປ້າເຈົ້າ? ຊັ້ນຜູ້ບອກ ຮູ້ບໍ່? ເຈົ້າຍັງນ້ອຍບໍ່ຕະກີ້ຫະ? ຮູ້ບໍ່ເພິ່ນມາຈີບຫະ? ໂອ້ຍ ກໍຊິນ້ອຍແດ່ຫັ້ນແຫຼະ. ຕະກີ້ຈີບແມ່ປ້າເພິ່ນເນາະ. ຊຸມນີ້ກໍຊິນ້ອຍວະ ຈັກຍັງບໍ່ທັນນຸ່ງສິ້ນຈ້ຳບໍ່? ຄົນສະໄໝຕະກີ້ຢາກບໍ່ຢາກນຸ່ງສິ້ນໃນໃຫຍ່ເຕີບກວ່າເດ້. ຍັງນ້ອຍ ຍັງບໍ່ຮູ້ຈັກຄວາມ ກໍຍັງບໍ່ຈັກຄວາມ. ຕອນ ສະໄໝແມ່ເຖົ້ານ້ອຍ ຕອນຂ້ອຍມາຢູ່ອັນບ້ານຍັງສູງນີ້ ລາວກໍຍັງນ້ອຍໄດ໋. ຍັງນ້ອຍບໍ່ເຈົ້ານີ້? ໂອ້ຍ ເຈົ້າກໍຮູ້ບໍ່ຕະກີ້ລາວນີ້? ໃຜເພິ່ນຊິບໍ່ເຫັນ ເຫັນຮອດພໍ່ລາວແລ້ວ. ແມ່ນວ່າເວົ້າໃຫຍ່ ໃຊ່ໃຫຍ່ກຸດຜູ້ໃດ? ຜູ້ໃດກະວ່າຂ້ອຍບໍ່ຄືບໍ່ຮູ້. ບາດລາວໃຫຍ່ມາ ບາດດຽວນີ້ພັດງາມ ບໍ່? ຕະກີ້ກໍບໍ່ໄດ້ງາມແບບນີ້ເດ້ ເຮັດນ້ອຍໆກອກໆຢູ່ບໍ່? ໂອ້ຍ ມັນໃຫຍ່ເຕັມຊາວດຽວນີ້ພັດງາມບໍ່? ມັນກໍຊິແບບໄກ່ຫັ້ນແຫຼະ ເຫັນບໍ່ໄກ່ເນາະ. ໄກ່ມັນກໍງາມຍ້ອນຂົນ ຄົນມັນກໍງາມຍ້ອນແຕ່ງເນາະ. ແນວມັນແລ້ວ ແມ່ນບໍ່? ຄົນບໍ່ແຕ່ງມັນກໍບໍ່ງາມ. ສະຫຼຸບ 7 ມື້ຍັງບໍ່ໄດ້ອາບນ້ຳເທື່ອໜຶ່ງໂຍ. ພໍ່ໃຫຍ່ ພໍ່ໃຫຍ່ ຊິເຂົ້າຂີ້ໝ້ຽງເບິດແຫຼະ. ພໍ່ໂຕ້ ເຈົ້າ ສາວເສີດນີ້ບໍ່ແມ່ນລາວບໍ່ງາມ ລາວບໍ່ແຕ່ງຕົວເດ້ນີ້ໄດ໋. ເອີຍ ຄັນລາວແຕ່ງຕົວໂອ້ຍ ຂະໜາດ FC ເຮົາຈັ່ງວ່າສາວເສີດຍິ້ມງາມ ຢາກວ່າຢູ່ ມັກຮອຍຍິ້ມລາວ ຍິ້ມດີວ່າ. ລາວຍິ້ມຕະຫຼອດວ່າ ແຕ່ລາວບໍ່ຢາກແຕ່ງຕົວແບບວ່າ ຄັນເວົ້າແລ້ວມັນກໍຄົນຜິດທີ່ດີ ຄົນແບບດຸເຮັດວຽກຊື່ໆ ບໍ່ໄດ້ສົນໃຈວ່າຊິດູແລສຸຂະພາບຕົວເອງຫັ້ນນາ ແບບວ່າມີແຕ່ເຮັດປູກຜັກປູກຫຍ້າ ຫາຢູ່ຫາກິນ. ໃຊ່ ບໍ່ໄດ້ຫາກົບຂຽດບໍ່ ມື້ນີ້ບໍ່ໄດ້ໄປບໍ່? ບໍ່. ໃຜໄປໂຄກແຊວໆ ເມື່ອກີ້ຄືເຈົ້ານັ້ນ ເຂົາໄດ້ກົບຂຽດວ່າ ເຂົາເມືອກັນແຊວໆ ເມື່ອກີ້ນັ້ນໂຕ ເຂົາເຈົ້າຍ່າງລົງມາຫັ້ນ ເຫັນ ຮະ? ຂ້ອຍເບິ່ງຕະກີ້ວ່າສາວເສີດ ບໍ່ແມ່ນວ່າອັນນີ້ນະ. ເຈົ້າບໍ່ຈື່ລາວບໍ່ ງາມໂພດບໍ່? ອັນໃດ? ບໍ່ຈື່ລາວງາມໂພດບໍ່? ງາມ ງາມ ບໍ່? ບໍ່ໄດ້ເວົ້າວ່າລາວຂີ້ຮ້າຍຈັກເທື່ອດອກ. ບໍ່ ບໍ່ ພໍ່ໃຫຍ່ ເຈົ້າມາຈີບຫຼານລາວ ເຈົ້າຊິບໍ່ຢ້ານແມ່ໃຫຍ່ນ້ອຍວ່າບໍ່? ອັນໃດ? ແມ່ນ້ອຍ ລາວຊິວ່າຈັ່ງໃດ ລາວກໍບອກຢູ່. ລາວບອກຈັ່ງໃດ? ລາວວ່າໃຫ້ເອົາສັກກັບສາວເສີດຊັ້ນລາວ. ລາວເວົ້າຈັ່ງຊັ້ນແຫຼະຕິ? ໂອ້ ປ້າລາວວ່າໃຫ້ເອົາຫຼານ. ລາວບໍ່ເອົາ ລາວເຖົ້າແລ້ວ. ລາວວ່າເຖົ້າແລ້ວ ຂ້ອຍບໍ່ເອົາ ລາວວ່າ. ໂອ້ ລາວບອກ ເອົາຊະ ເອົາຊິຫຼານເພິ່ນນະ ລາວເວົ້າຄັກອີ່ຫຼີໃດ໋. ໂອ້ ຖາມໂລດວ່າເຮົາເວົ້າ ລາວເວົ້າບໍ່ໄດ້ໃດ ເວົ້າລູກຂາຍນີ້ຂາຍຫັ້ນ ປັນຂາຍເປັດຂາຍໄກ່ບໍ່ເຖົ້າ. ເວົ້າຄັກອີ່ຫຼີເນາະ. ໂອ້ຍ ໃຫ້ເອົາຫຼານ ເພິ່ນບໍ່ເອົາແລ້ວ ເພິ່ນເຖົ້າແລ້ວ ເພິ່ນວ່າ. ເຈົ້າເບິ່ງໂດຍສາວເສີດເພິ່ນເດີນະ ປ້າເຈົ້າວ່າໃຫ້ໂຕມີຫັ້ນຈີບເຈົ້າຕໍ່ ລາວບໍ່ເອົາແລ້ວ. ເບິ່ງນີ້ມັນພໍດີກັນແລ້ວລາວອະ. ເຈົ້າຊິວ່າຈັ່ງໃດ ຊິຕົກລົງກັນຈັ່ງໃດ? ຮະ? ເຈົ້າຊິຕົກລົງຈັ່ງໃດ? ຮະ? ຕົກລົງ ແລ້ວ ນີ້ໆ ເອົາຕົວນີ້ໃຫ້ມັນແລ້ວນະ. ໂອ້ຍ ເອວເສື້ອລາຍມັດ. ອ້າວ ປານຄົນເຖົ້າເອົາຊື່ລາຍຕາແລ້ວວ່າ ເບິ່ງດູນີ້. ອີ່ຫຼີ ຜັກໜ້ອຍນີ້ກໍລາຍຕາແລ້ວນະ. ນະວ່າຄົນໜຸ່ມວ່າຄົນເຖົ້າລະ. ຮະ? ເຖົ້າແລ້ວບໍ່ເຈົ້ານີ້? ບໍ່ດອກ ບໍ່ຄ່ອຍ ເບິ່ງເສັ້ນໜັງໜາຍັງແດງ ຜົມກໍຍັງບໍ່ໄດ້ງອກ. ຄືວ່າຍັງໜຸ່ມຍັງນ້ອຍຢູ່ເດ້. ເຈົ້າເອງບໍ່ ເຈົ້າເອງເຈົ້າເນາະ ນັ້ນເນາະ. ເຈົ້າເວົ້າເຈົ້າເອງວ່າເຖົ້າ ອັນນັ້ນແຫຼະຈັ່ງວ່າ ແຕ່ຊຸມເຮົາເບິ່ງນີ້ຍັງບໍ່ໄດ້ເຖົ້າ. ວ່າບໍ່ໄດ້ເຖົ້າ ກຳລັງສ້າງ ກຳລັງຢາກເຮັດຢາກສ້າງຫັ້ນນະ ຊ່ຳເຈົ້ານະ ກຳລັງຢາກໄດ້ຢາກມີຫັ້ນນະ ຊ່ຳນີ້ບໍ່ໄດ້ເຖົ້າ ກຳລັງແບບວ່າ ກຳລັງວ່າຢາກເຮັດໄດ້ຄອບຄົວ ກຳລັງຢາກສ້າງຢາກໄດ້ຫັ້ນນະ. ເອົາຜົວຊະວ່າ. ຄັນເອົາກໍຈະເອົາຫຼາຍ ກໍໄວລຸ້ນ ໃຫ້ເອົາຜູ້ໃຫຍ່ແດ່ ເພິ່ນຈັ່ງຮັກແພງເຮົາ. ບໍ່ໄດ້ກໍຢ່າດອກ ເປັນພີ່ເປັນນ້ອງກັນກໍເອົານາ ໄປຫາມາແວ່ເນາະ. ບໍ່ເອົາໄວ ຄັນຈະເອົາໄວລຸ້ນ ບໍ່ມີໄວລຸ້ນ ເອົາແຕ່ຄົນເຖົ້ານີ້.